າດຍາມເຊົ້າ ຝົນຕົກເມື່ອຄືນນີ້ ຝົນຕົກ ລົມແຮງ ຝົນຕົກສອງຄືນຊ້ອນ ນ້ຳເຕັມໄຮ່ນາ. ປົກກະຕິມັນເຕັມໝົດຄູ່ໄຮ່ຢູ່ ແຕ່ມັນຝົນຫາກະຕົກ ຝົນຕົກໃໝ່ມັນນ້ຳບໍ່ຢູ່. ອັນນີ້ມັນເຕັມ. ຝົນຕົກໃໝ່. ຍາຍເພິ່ນກຳລັງຂົນຫວາຍນຳງົວ ມາປ່ອຍງົວຕອນເຊົ້າ ຍັງບໍ່ທັນໄດ້ລ້ຽງ ຍັງປ່ອຍໄປຫາກິນຕາມທຳມະຊາດ. ບັນຍາກາດເຊົ້າໆ ຢູ່ເຂດບ້ານນອກທີ່ເຮົາ ນີ້ກໍບໍ່ມີຫຍັງຫຼາຍ ບໍ່ມີຄວາມວຸ່ນວາຍ ມີແຕ່ຄວາມງຽບສະຫງົບ ຢູ່ແບບວິຖີຊີວິດບ້ານໆ ຢູ່ນຳໄຮ່ນຳນາ ນຳງົວນຳຄວາຍ. ອັນນີ້ກໍໄຟດັບເໝິດຄືນ ຍັງບໍ່ມາໃຊ້ໄຟ ໃຊ້ຈັກ. ໃບມະຂາມອ່ອນ ອັນກຳລັງເປັນດອກມະຂາມ ໃບມະຂາມອ່ອນ ຄິດຮອດອະດີດ ຝົນຕົກໃໝ່ ການຂຽດການອຶ່ງ ຕົ້ມໃສ່ໃບມະຂາມອ່ອນ. ບັນຍາກາດຄິດເຫັນຕອນຍັງນ້ອຍ ຝົນຕົກມາ ຝົນຕົກມາຊິອອກໄປຫາລັດຂຽດລັດອຶ່ງ ກໍໄປຫຼິ້ນນ້ຳ. ບັນຍາກາດແບບນີ້ຫາເບິ່ງຍາກ. ປ່ອຍງົວປ່ອຍຄວາຍຍາມມື້ເຊົ້າ. ບັນຍາກາດຍາມເຊົ້າໆ. ຝົນຕົກໃໝ່ກໍຍັງມືດຄຶ້ມ ຍັງຄຶ້ມໆ. ເຂດທາງນີ້ກໍຍັງບໍ່ທັນໄດ້ກ້າ ບໍ່ທັນໄດ້ກ້າໄດ້ມຸງ ປົກກະຕິ ບາງເຈົ້າກໍຊິໄດ້ຕັ້ງແຕ່ກ່ອນສົງການພຸ້ນເດ້. ຫຼັງສົງການຍັງບໍ່ມີໃຜໄດ້ກ້າໄດ້ຫຍັງ. ບັນຍາກາດເກົ່າໆ. ອັນນີ້ຊິເປັນໄຮ່ນາອັນທີ່ໃຫຍ່ ແຕ່ບໍ່ເປັນລະບຽບດອກ. ອັນນີ້ເປັນເດີ່ນບ້ານສະໄໝແຕ່ເກົ່າ ສະໄໝຕອນຍັງນ້ອຍ ພາກັນມາເຕະບານຢູ່ນີ້ທຸກແລງ ຕອນແລງຄູ່ມື້ ຊິມາໂຮມກັນເຕະບານຢູ່ນີ້. ເອົາຄັນນາເປັນຂອບເຂດ. ນີ້ຝົນຕົກກະແຂ່ງນ້ຳແກ່ງຕະຫຼອດ ພາກັນມາເຕະ ຄູ່ມື້ມ່ວນເຕະດິນ ບໍ່ໄດ້ມີຫຍັງດອກ ເຕະ ພາກັນເຕະດິນ ບໍ່ໄດ້ມີລາງວັນຫຍັງ ເຕະກະມ່ວນ. ອັນນີ້ບັນຍາກາດເກົ່າໆ ບັນຍາກາດບ້ານໆ ມາເຫັນ ມາເຫັນເທົ່າໃດກໍເປັນຕາມ່ວນ ຕາຊື່ນໃຈ ຕາອຳສອນ. ງົວຄວາຍເຂົາເຈົ້າຜູກໄປຕາມໄຮ່ນາ ເພິ່ນຊິປ່ຽນໄປແຕ່ລະໄຮ່ ແຕ່ລະໄຮ່ນີ້ ໄຮ່ນີ້ມັນຂີ້ເສຍຫຼາຍ ກໍຍ້າຍໄປໄຮ່ໃໝ່ ອາໄສເອົາຝຸ່ນໄປໃນໂຕ ບໍ່ເສຍຫາຍ. ເພິ່ນແຕ່ກ່ອນລະຜູກເປັນຄອກ ຜູກເປັນຄອກລະຮອດຍາມນີ້ລະ ກໍຕັກຝຸ່ນໄປ ເດືອນ 3 ອອກໃໝ່ 3 ຄ່ຳ ເຂົາເຈົ້າຊິຕັກຝຸ່ນໄປໃສ່ໄຮ່ໃສ່ນາ. ແຕ່ນີ້ເຂົາເຈົ້າໄປຜູກໃສ່ແຕ່ລະໄຮ່ ແຕ່ລະໄຮ່ແຫຼະ. ອັນນີ້ເປັນຄອກງົວ ສີງາມໂພດ ງາມໂພດ ຂີ້ງົວຫຼາຍ ງາມໂພດກໍບໍ່ເປັນໝາກ ໄດ້ແຕ່ຕົ້ນ ໄດ້ແຕ່ຄວາມງາມ. ອັນນີ້ກໍເປັນບັນຍາກາດເຊົ້າໆ ບ້ານນອກເຮົາ ບ້ານນາໂທນ ເມືອງພະລານໄຊ ແຂວງສະຫວັນນະເຂດ ຖືວ່າຍັງມີບັນຍາກາດແບບເກົ່າໆ.